ມາ ສະບາຍດີ ສະບາຍດີອ້າຍນ້ອງຊາວພີຊີພີລາວເບິດທຸກຄົນເນາະ. ມື້ນີ້ເຮົາຊິມາຣີວິວຄອນໂດມິນິຂອງຮ້ານເຮົາເນາະ ຕາມນີ້ເລີຍເນາະ. ອົງປະກອບອີ່ຫຍັງຕ່າງໆ ລຳ 25 ເຊັນ ລຳນີ້ເປັນລຳເກຣດດີເດີ XT 800 ເນາະ ງານເປັນງານເມກອິນຂອງອິນໂດເນເຊຍເນາະ. ງົບຈະຂຶ້ນຕາມງົບຂອງລູກຄ້າເລີຍເນາະ ແຕ່ວ່າເຮົາຕັ້ງງົບໃຫ້ຂຶ້ນໄປຕັ້ງແຕ່ 4 ລ້ານ 5 ເນາະ. ນີ້ເອົາກ້ອງບູສແນວນີ້ເນາະ ແຕ່ວ່າໂຕນີ້ນີ້ເຮົາຈະຕິດກ້ອງ BSA ເນາະ ເພາະວ່າມັນຈະຖືກກັບສະໂຄບແຄມເນາະ ເພາະວ່າລາງມັນເປັນ 9-30 ເນາະ. ເພາະວ່າໄລຍະທີ່ເຮົາຍິງກະ ພຸ້ນເລີຍເນາະ 30 ແມັດ 35 ແມັດ. ດຽວຊິມາຍິງໃຫ້ເບິ່ງ ລາວມີ 25 ເຊັນເດີ. ມາ ດຽວຈະຍິງໃຫ້ເບິ່ງເລີຍ ຈັກໜ້ອຍວິດີໂອຊິຍາວເນາະ. ນີ້ເລີຍເນາະ ຍິງກະຄືເກົ່າເນາະ ລູກຫົວດົມເນາະ ເບີ 2 ເດີ. ໂຕນີ້ຈະເໝາະກັບສະເພາະອ້າຍນ້ອງທີ່ຂຶ້ນພູເດີ ຂຶ້ນພູບໍ່ໄປນຳປ່ານຳຫຍັງມັນສັ້ນເນາະ ໄປງ່າຍ ຫຼືວ່າເຂດໃດທີ່ເຄັ່ງໆໜ້ອຍໜຶ່ງເນາະ ເຄັ່ງໆໜ້ອຍໜຶ່ງ ຈະເໝາະສົມທີ່ສຸດເນາະ ໂຕນີ້ເນາະ. ໄລຍະຫວັງຜົນແມ່ນ 30-40 ແມັດນີ້ຍິງນົກນ້ອຍສະບາຍເນາະ ນົກໃຫຍ່ກໍ 70-80 ແມັດ ນົກເຈົ້ານົກຍາງນີ້ ອອກນີ້ສະບາຍເລີຍເນາະ. ເນາະ ດຽວຊິມາຍິງໃຫ້ເບິ່ງເລີຍ 35 ແມັດເນາະ. ຕອນນີ້ເຮົາກໍປະກອບເຂົ້າສະໂຄບແຄມເປັນທີ່ຮຽບຮ້ອຍແລ້ວເນາະ ໄລຍະປະມານ 35-36 ແມັດເດີ. ມາ ດຽວຊິມາຍິງໃຫ້ອ້າຍນ້ອງເບິ່ງເລີຍເນາະ ວ່າກຸ່ມຈະດີເທົ່າໃດເນາະ. ເນາະ ຈະກິນຢູ່ປະມານແມັດເທິງເນາະ ເພາະວ່າເຮົາຕັ້ງກ້ອງຢູ່ 50 ແມັດ ອັນນີ້ 30 ປາຍແມັດ ກະໜ້າຈະຢູ່ປະມານແມັດເທິງ. ນະ ຄືວ່າຖືກຈຸດດຽວເລີຍເນາະ. ນະ ນະ ໄປແລ້ວສີ່ນັດເນາະ ແຮງນະ. ນະ ຮູດຽວເລີຍເນາະ ຕາມນີ້ເລີຍ ດຽວຊິຍິງຍາວໆເລີຍ ຄັນອ້າຍນ້ອງບໍ່ຕິວ່າຄລິບຍາວເນາະ. ນະ ໂອເຄເລີຍ ໄລຍະ 35-36 ແມັດເນາະ ລາວ 25 ເຊັນ. ສ່ຳນີ້ກໍຖືວ່າໂອເຄແລ້ວເນາະ. ລາຄາເລີ່ມຕົ້ນແມ່ນຕັ້ງແຕ່ 4 ລ້ານ 5 ເນາະ 4 ລ້ານ 5 4 ລ້ານ 6 ຂຶ້ນໄປ. ໂອເຄບໍ່? ຮູດຽວເລີຍບໍ່? ຮະ ເນາະ. ດຽວຊິຍິງຊ້ຳລູກນີ້ເນາະ ວິດີໂອມັນຊິຍາວເນາະ. ຖ້າອ້າຍນ້ອງສົນໃຈກໍຕິດຕໍ່ມາໄດ້ເລີຍ. ໂອເຄບໍ່? ຮູດຽວເລີຍເນາະ. ຕາມນີ້ເລີຍເນາະ. ອ້າຍນ້ອງຄົນໃດສົນໃຈຕິດຕໍ່ມາໄດ້ເລີຍ ມີຄອນໂດ ມີຄົບຊຸດເນາະ ຫຼືວ່າອ້າຍນ້ອງຄົນໃດງົບປະມານຫຼາຍກໍເອົາລຸ້ນອື່ນໄປກໍມີ ມີທັອບເອ ດຣາກອນ 09 ຫຼືວ່າແຟັກຕໍ ແທັກຕິຄໍ K2 ບໍ່ ຫຼືວ່າ MC ເນາະ ມີຄົບເບິດເນາະ ຕິດຕໍ່ມາໄດ້ເລີຍ. ແຕ່ວ່າຕອນມື້ນີ້ເຮົາຣີວິວຄອນໂດມິນິສຳລັບອ້າຍນ້ອງຜູ້ທີ່ງົບນ້ອຍເນາະ ລາຄາຕັ້ງແຕ່ 4 ລ້ານ 5 ຂຶ້ນໄປເນາະ. ຂໍຂອບໃຈ.